ບອກເສົາດຽວກໍໄດ້ ແລ້ວເຮົາແທກເອົາເອງ. ອໍ ດາວຈັ່ງຫານໃຊ້ມັນແມ່ນບໍ່? ແມ່ນໆ ຫານ ວ່າຈຸດຫຼັກມັນກ່ອນເນາະ. ແມ່ນ. ເອີຍ ນວນມາພີ້ຢູ່ຫາ. ສົມມຸດວ່າຕັ້ງເຮືອນອາດຊິຕັ້ງຢູ່ປະມານໃດ? ຕ້ອງຖາມໝ່ອງເຈົ້າຂອງທີ່ເພິ່ນນຳພ້ອມ ພີ່ນ້ອງເອີຍ ຢ່າວ່າລາວມັກສ່ຳໃດສ່ຳໃດຊີ້ນະ. ອັນນີ້ຫຼັກນີ້ຢູ່ນີ້ເນາະ ຫຼັກແດນນີ້ເນາະ ໄປຫັ້ນ. ໃນເຮືອນນີ້ເຮົາກະ ຢູ່ນີ້ແຫຼະ ເພາະວ່າມັນຕ້ອງຫ່າງຈາກແຄມຮົ້ວມາປະມານແມັດປາຍທີ່ກໍໄດ້ ຈາກນີ້ນະ ຈາກແດນມານີ້ຊີ້ນະ ຕ້ອງຍ່າງເຂົ້າມາໃນໜຶ່ງ ບໍ່ ຕົວນັ້ນຮອດຫົວຕົວນັ້ນເນາະ. ຄ່າໃດເອື້ອຍ ຕົງກາງຫັ້ນນະ. ສົມມຸດວ່າເຮົາເລີ່ມຈາກນີ້ເນາະ ຫຼືວ່າໄປຊີ້ບໍ່? ເອົາຈັ່ງຊີ້ ເຮົາແທກມາທີ່ 5 ແມັດ. ເອີ ຈຸດນັ້ນແຫຼະ ຈຸດນັ້ນແຫຼະ 5 ແມັດ. ຈາກນີ້ເນາະ ຖືວ່າເສົາຢູ່ນີ້ນີ້. ຂຸດໄວ້ກໍໄດ້. ເສົາດຽວກໍພໍໄປແລ້ວ. ເອີ ເອົາ ບໍ່ຂຸດໄວ້ກໍໄດ້ ອັນນີ້ກໍໄດ້. ແທກເອງ. ແຕ່ວ່າຄວາມຍາວມັນນີ້ໄປຊີ້ເນາະ. ແມ່ນ. 6 ແມັດໄປຊີ້ 5 ແມັດໄປຊີ້ບໍ່? ເອີ 5 ແມັດໄປຊີ້. ອໍ 6 ແມັດໄປພຸ້ນເນາະ. ໃຫ້ມັນຢູ່ລະຫວ່າງນີ້ແຫຼະ ໃຫ້ຢູ່ລະຫວ່າງນີ້ແຫຼະ 5 ແມັດນີ້ ໃຫ້ມັນແບບວ່າຢູ່ແບບ ບໍ່ ໃຫ້ມັນກວ້າງທາງນີ້ນະ. ເອີ ເພາະວ່າຄົນເຮົາເພິ່ນຢູ່ທາງນີ້ເດ້. ເອີ ໜ້າບ້ານເນາະ ເພາະວ່າຫຼັງບ້ານກໍຍັງຢູ່ເດ້ເນາະ. ເອີ ຍັງບ້ານ ມັນກໍຍັງຢູ່. ເຮົາເຮັດຮົ້ວ. ຄົນບໍ່ຢາກສູ່ຢູ່ດອກເບິ່ງນະ ຢູ່ແຕ່ເບິ່ງນີ້ແຫຼະ. ຄົນຊິຢູ່ໜ້າບ້ານ ທາງພໍ່ຊ່າງເພິ່ນກໍຊິເລີ່ມ ມັນມີລົງມື ມື້ອື່ນນີ້ແຫຼະ ມື້ອື່ນເນາະ. ແຕ່ວ່າມື້ຕັ້ງເສົາຄົນລະມື້ເນາະພໍ່ ແມ່ນບໍ່? ກໍຈັ່ງວ່າຊິເອົາມື້ອື່ນເລີຍກໍໄດ້. ໂອ້ ບໍ່ໄດ້ ເຮົາຕ້ອງເຄິ່ງໄວ້ກ່ອນ. ມັນບໍ່ ມັນ ມື້ມັນ ປົກກະຕິຫັ້ນ ເຮົາຕັ້ງເສົາເດ້ ໃຫ້ເກີນເສົາ ໄດ້ຍອມ. ນີ້ພີ່ນ້ອງເອີຍເນາະ. ບັດກົບອອກແລ້ວກໍ ໂອ້ຍ ງາມປານຫຍັງບັດນີ້ ແກ່ນເປັນແກ່ນ. ມີແຕ່ແກ່ນເດ້ ກົບຍາກ ເພາະວ່າມັນ ນີ້ແຫຼະ ວ່າໃຊ່ ຈັ່ງວ່າ ໂອ້ ເອົາ ຄັນວ່າເອົາກໍເອົາໂຕເສົານີ້ແຫຼະວ່າ ຄືວ່າເຮົາເອົາໄມ້ນີ້ກໍບໍ່ຢາກນັ້ນປານໃດແຫຼະ. ມັນບໍ່ມີເລີຍນະ ຫາໄມ້. ຄັກແລ້ວພີ່ນ້ອງເອີຍເນາະ ນີ້ ໂອ້ ຄັກແລ້ວ. ເອີ ກັບອັນນັ້ນ ຕະປູເດີ. ຕະປູຊື້ມາແລ້ວບໍ່? ຕະປູແປດ ຕະປູ 10. ຊື້ມາແລ້ວ. ເພາະວ່າບໍ່ໄດ້ໃສ່ບະລອງ ເຮົາຊິຕອກເອົາເລີຍ. ໃສ່ຕອກ ຕອກກໍໄດ້ ບໍ່ເປັນຫຍັງ. ໄດ້ ໄດ້ 10 ໄດ້. ຊື້ໂຊລາເຊວມາພີ່ນ້ອງເອີຍເນາະ. ເອົາເບິ່ງ ເຮັດເປັນຢູ່ບໍ່ນີ້? ບໍ່ເປັນເນາະ. ສ່ຳໃດຊິແຈ້ງບາດນີ້ ທາງເອື້ອຍນວນເພິ່ນບາດນີ້ເນາະ. ຮະ? ເອີ ຕິດ ໃສ່ເສົານີ້ບໍ່? ເອີ ຕິດໃສ່ເສົາຫະ. ຍັງແຈ້ງຄັກເນາະ. ໂດຍ. ເບິ່ງເດີ ກາງຄ່ຳກາງຄືນເດີ ເດີ ເຂົາວ່ານັ້ນກະໄຕ້ໄວ້ເລີຍ. ແຕ່ວ່າ ດຽວເອົາສຽມກ່ອນ ເອົາສຽມກ່ອນເດີ. ເອີ ໝ່ອງຫຼັກແຫຼນຕົວນີ້ ຮອດນີ້. ເອົາອັນ ຂາໄດ້ອັນຫົວມັນນະ ເຮົາຊິຕັ້ງເສົາຫັ້ນນະ ຕັ້ງອັນ ບອກເສົາດຽວກໍໄດ້ ແລ້ວເຮົາແທກເອົາເອງ. ອໍ ດາວຈັ່ງຫານໃຊ້ມັນແມ່ນບໍ່? ແມ່ນໆ ວ່າເອົາຈຸດຫຼັກມັນກ່ອນເນາະ. ແມ່ນ. ເອີຍ ນວນມາພີ້ຢູ່ຫາ. ສົມມຸດວ່າຕັ້ງເຮືອນອາດຊິຕັ້ງຢູ່ປະມານໃດ? ຕ້ອງຖາມໝ່ອງເຈົ້າຂອງທີ່ເພິ່ນນຳພ້ອມ ພີ່ນ້ອງເອີຍ ຢ່າວ່າລາວມັກສ່ຳໃດສ່ຳໃດຊີ້ນະ. ອັນນີ້ຫຼັກນີ້ຢູ່ນີ້ເນາະ ຫຼັກແດນນີ້ເນາະ ໄປຫັ້ນ. ໃນເຮືອນນີ້ເຮົາກະ ຢູ່ນີ້ແຫຼະ ເພາະວ່າມັນຕ້ອງຫ່າງຈາກແຄມຮົ້ວມາປະມານແມັດປາຍທີ່ກໍໄດ້ ຈາກນີ້ນະ ຈາກແດນມານີ້ຊີ້ນະ ຕ້ອງຍ່າງເຂົ້າມາໃນໜຶ່ງ ບໍ່ ຕົວນັ້ນຮອດຫົວຕົວນັ້ນເນາະ. ຄ່າໃດເອື້ອຍ? ຄ່າໃດເຈົ້າຈະເອົາເຮືອນ? ບອກຈຸດເບິ່ງດູ ເສົາທຳອິດນີ້ນະ ຈຸດໃດ? ເສົາໃນ ຈຸດນີ້ບໍ່? ເພາະວ່າໃຫ້ມັນມີຫຼັງບ້ານນຳໄດ້ບໍ່? ສົມມຸດວ່າເຮົາ ມັນຕ້ອງຢູ່ໂຊນກາງ ສົມມຸດວ່າເຮົາຈັບຈາກກາງເດ້ ໃຫ້ມັນມີຫຼັງບ້ານນຳ ແລ້ວກໍມີໜ້າບ້ານນຳຊີ້ນະ. ເອີ ໃຫ້ມັນມີອັນ ໃຫ້ມັນຢູ່ຊ່ວງກາງ ໃຫ້ມັນຢູ່ຊ່ວງກາງຫັ້ນນະ. ສົມມຸດວ່າເຮົາເລີ່ມຈາກນີ້ເນາະ ຫຼືວ່າໄປຊີ້ບໍ່? ເອົາຈັ່ງຊີ້ ເຮົາແທກມາທີ່ 5 ແມັດ. ເອີ ຈຸດນັ້ນແຫຼະ ຈຸດນັ້ນແຫຼະ 5 ແມັດ. ຈາກນີ້ເນາະ ຖືວ່າເສົາຢູ່ນີ້ນີ້. ຂຸດໄວ້ກໍໄດ້. ເອີ ເສົາດຽວກໍພໍໄປແລ້ວ. ເອີ ເອົາ ບໍ່ຂຸດໄວ້ກໍໄດ້ ອັນນີ້ກໍໄດ້. ແທກເອງ. ເອົາແຕ່ເອງ ເອົາຕົວນີ້ເປັນຫຼັກເລີຍ. ນີ້ເນາະ ສົມມຸດວ່າຈຸດນີ້ ອັນນີ້ແຫຼນເຮົາມັນຈະຢູ່ນີ້ເນາະ ນີ້ເນາະ ແມ່ນ ມາເຊິ່ງນີ້ນີ້ ມັນບໍ່ຮອມມັນບໍ່? ໄດ້ບໍ່ຊ່ຳນີ້? ບໍ່ຮອມ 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 ເພາະວ່າດຶງທາງນີ້ 6 ແມັດໄດ້ເຖິງ 6 ແມັດໄດ້ເຖິງ ຫ້ອງລະ 3 ແມັດເດ້. ອໍ ແບບວ່າຄວາມຍາວມັນນີ້ໄປຊີ້ເນາະ. ແມ່ນ. 6 ແມັດໄປຊີ້ 5 ແມັດໄປຊີ້ບໍ່? ເອີ 5 ແມັດມາພີ້. ອໍ 6 ແມັດນີ້ໄປພຸ້ນເນາະ. ແມ່ນ. 5 ແມັດນີ້ໄປຊີ້ ພີ່ນ້ອງເອີຍເນາະ. ຫ້ອງລະ 3 ແມັດເລີຍນະ. ສອງຫ້ອງເດ້. ໂດຍ ໂດຍ. ຫ້ອງ 3 ແມັດ ແທກໄປ 3 ແມັດ ຕົວນັ້ນ 5 ແມັດ. ຫຼືວ່າຫຍັບເຂົ້າມາອີກໜ້ອຍໜຶ່ງບໍ່? ເພາະວ່າເພື່ອອັນ ບໍ່ ບໍ່ ຮະ ໄວ້ຫັ້ນແຫຼະ ນີ້ເນາະ ແລ້ວເຮົາຈະເຄິ່ງເບິ່ງເນາະ. ບໍ່ ເຮົາຊິແທກແມັດເບິ່ງ. ບໍ່ໄດ້ກໍເຮົາຮູ້ຈຸດມັນໄດ້ເນາະ. ແມ່ນໆ ຄັນກະວ່າມັນຍັງຫຼາຍ ເພາະນີ້ກໍມີຫຼັງບ້ານແລ້ວນີ້. ສົມມຸດວ່າ 5 ແມັດນີ້ມັນມາຮອດພີ້ເນາະ ນີ້ ປະມານນີ້. ເອີ ປະມານນີ້ພຸ້ນໃດ໋ ກໍຍັງກວ້າງເຕີບບໍ່ພໍ່? ໜ້າບ້ານຍັງກວ້າງເຕີບບໍ່? ເພິ່ນໄດ້ເລີຍຫຼັງບ້ານມານີ້. ເອີ ບໍ່ແກ່ເປັນລ້ອເນາະ. ໜ້າບ້ານ ໜ້າບ້ານ ໃນຫຼັງບ້ານ. ພໍດີບໍ່ ສາວນວນ ພໍດີຢູ່ບໍ່ຊ່ຳນີ້? ເອີ ປະມານນີ້ແຫຼະ 5 ແມັດ. ເອີ 5 ແມັດປະມານນີ້ໄດ໋. ໜ້າບ້ານກໍຍັງໄກເຕີບນະ. ຍັງໄກເຕີບ. ຫຼືວ່າໃຫ້ມັນຢູ່ລະຫວ່າງນີ້ແຫຼະ ໃຫ້ຢູ່ລະຫວ່າງນີ້ແຫຼະ 5 ແມັດນີ້ ໃຫ້ມັນແບບວ່າຢູ່ແບບ ບໍ່ ໃຫ້ມັນກວ້າງທາງນີ້ນະ. ເອີ ເພາະວ່າຄົນເຮົາເພິ່ນຢູ່ທາງນີ້ເດ້. ເອີ ໜ້າບ້ານເນາະ ເພາະວ່າຫຼັງບ້ານກໍຍັງຢູ່ເດ້ເນາະ. ເອີ ຍັງບ້ານ ມັນກໍຍັງຢູ່. ເຮົາເຮັດຮົ້ວນີ້ ຄົນບໍ່ຢາກສູ້ຢູ່ດອກເບິ່ງນະ ມີແຕ່ເບິ່ງນີ້ແຫຼະ. ຄົນຊິຢູ່ໜ້າບ້ານນີ້ຫຼາຍ. ແລ້ວກໍມັນມີນະ ໃຫ້ມັນມີຫຼັງບ້ານກັບໜ້າບ້ານນຳຊີ້ນະ ດິນໃຫ້ມັນມີພື້ນທີ່ໄວ້ປູກ ອັນ ເຮັດສວນຜັກສວນຫຍັງນຳ. ໃຫ້ເຮືອນຢູ່ລະຫວ່າງກາງ ມັນກໍກວ້າງ ມັນກໍໄດ້ເຕີບຢູ່ ໄດ້ຢູ່ດອກ ວ່າດິນນີ້ ມາເອົາເຄິ່ງໃຫ້ກັນດີແລ້ວກໍໄດ້ຢູ່. ໄດ້ເຮັດດອກ. ໄມ້ຕົວນີ້ກໍຊິໄດ້ເອົາອອກອີກ ໄມ້ຕົວນີ້. ເອີ ບໍ່ໄດ້ເອົາອອກດອກ. ປະມານນັ້ນເນາະ ຈາກຈຸດນັ້ນມາພີ້ເນາະ. ຕາມແມັດຫັ້ນແຫຼະ ເຮົາແທກເອົາຕາມແມັດຫັ້ນແຫຼະ ຈັກ 6 ແມັດມັນຢູ່ໃສ. ມັນກໍຍັງເຫຼືອກວ້າງເຕີບຢູ່ ພີ່ນ້ອງເອີຍເນາະ. ນີ້ແຫຼະ ຢູ່ໃນໂຊນນີ້ແຫຼະ ຢູ່ລະຫວ່າງຂອບເຂດຕົວນີ້ແຫຼະ. ແຕ່ວ່າກໍໃຫ້ມັນມີ ແຕ່ວ່າໃຫ້ຫຼັງບ້ານນີ້ບໍ່ໃຫ້ມັນຈໍ້ປານໃດ ເຂົາວ່ານັ້ນກໍ ຄືວ່າມັນເຫຼືອໜ້ອຍກໍຊິກ ຄັນວ່າທາງນີ້ຍັງເຫຼືອຫຼາຍກໍຊິກມາໜ້ອຍໜຶ່ງຊີ້ນະບໍ່? ບໍ່ ພໍດີແຫຼະ. ພໍດີບໍ່? ພໍດີ ເພາະວ່າຄົນເຮົາເຮັດຮົ້ວມັນກາຍໄປແມັດປາຍເລີຍ ເກືອບ 2 ແມັດເລີຍເດ້. ມັນກໍຍັງຫຼາຍເຕີບເລີຍເນາະ. ຍັງຫຼາຍເຕີບ. ໃຫ້ມັນ ປົກກະຕິມັນໃຫ້ທາງນີ້ເລີຍກວ່າ ຂອງຄົນ ຄົນມັນຢູ່ທາງໜ້າບ້ານນີ້. ໂດຍ ໂດຍ. ຫຼັງບ້ານນີ້ຄົນຢູ່ເລີຍ. ບໍ່ໄດ້ແບບວ່າ ເທື່ອໜ້າ ເທື່ອເຮົາມີເງິນມີຫຍັງ ເຮົາເຊັກອອກມາອີກ. ແມ່ນ ແມ່ນ ໃຫ້ມັນຍັງເຫຼືອຊ່ຳນັ້ນແລ້ວເນາະ. ໂອເຄແຫຼະ ຖືກແລ້ວ. ໂອເຄແຫຼະ ພີ່ນ້ອງ ບາດນີ້ເນາະ ມີແຕ່ວ່າທາງພໍ່ຊ່າງເພິ່ນກໍຊິເລີ່ມລົງມື ມື້ອື່ນນີ້ແຫຼະ ມື້ອື່ນເນາະ. ເຄິ່ງເນາະ. ແຕ່ວ່າມື້ຕັ້ງເສົາຄົນລະມື້ເນາະ ແມ່ນບໍ່? ກໍຈັ່ງວ່າຊິເອົາມື້ອື່ນເລີຍກໍໄດ້. ໂອ້ ບໍ່ໄດ້ ເຮົາຕ້ອງເຄິ່ງໄວ້ກ່ອນ. ມັນບໍ່ ມັນ ມື້ ມັນ ປົກກະຕິຫັ້ນ ເຮົາຕັ້ງເສົານີ້ບໍ່ໃຫ້ເກີນ 9 ໂມງ. ໄດ້ຍອມ ອັນນີ້ເພື່ອເຮົາເຄິ່ງເຮົາຫຍັງໄວ້ອີກເນາະ. ແມ່ນ. ວ່າແລ້ວກໍຄືມື້ນັ້ນເປັນມື້ເຄິ່ງ ຕຽມໄວ້ກ່ອນເນາະ ຂຸດ ມື້ນີ້ມື້ເຄິ່ງ. ເອີ ເຄິ່ງໄວ້ກ່ອນ. ມື້ລະມື້ຍໍ ໄດ້ ໄດ້ຢູ່ບໍ່? ມື້ງາມຢູ່. ມື້ຍໍວັນພຸດພໍດີ. ເບິ່ງ ເຮົາເບິ່ງວັນກ່ອນ ວັນຫຍັງ. ມັນໃຫ້ມັນຖືກກັບມື້ງາມແດ່ເນາະ. ແມ່ນ. ເຮົາກໍຈະໄດ້ຕຽມ ຕາມທີ່ເຮົາເຄີຍຖືແຕ່ຕະກີ້ຫັ້ນແຫຼະ. ໂດຍ ໂດຍ ຕາມ ຕາມຮີດຄອງ ເຮັດເຮືອນເນາະ ກໍຕາມຮີດຕາມຄອງ. ບໍ່ໄດ້ຍໍທົ່ວທີບ ຈະບໍ່ງາມເນາະ. ເບິ່ງກັນໄດ້ວັນຫຍັງ. ໂດຍ. ຕາມຮີດຄອງປີນີ້ແຕ່ປູ່ຍ່າຕະກີ້ຫັ້ນແຫຼະ. ໂດຍ. ມີແຕ່ເລີ່ມ ເຮົາວ່າກໍຊິມາ ນັ້ນແຫຼະພີ່ນ້ອງ ມື້ຍໍຈັກວ່າຊິໄດ້ພັກຢູ່ແຖວນີ້ບໍ່ຈັກ ເພາະວ່າ ມັນເຊົ້າເດ້ ແມ່ນ ແຕ່ເຊົ້າເດ້. ມາໂລດ ເພື່ອມານີ້ ໂອ້ ບໍ່ນັ້ນຮອດ ແຕ່ທາງມັນຍາກ. ບໍ່ ເຮົາຊິເວົ້າແນວນີ້ ມື້ຍໍຫັ້ນນະ ຫຼືວ່າຍໍຖ້າ ຍໍອັນເສົາໜຶ່ງກ່ອນບໍ່? ຂອງຢູ່ຂອງກິນຫັ້ນ ຊື້ມາເລັກນ້ອຍໃຫ້ເຂົາກິນ ພວກເຂົາຍໍແລ້ວ ແລ້ວເຂົາກິນເຂົ້າແລ້ວ ມີທີ່ເຮົາເຮັດບັດນີ້ນະ. ມີແຕ່ເຮົາຊື້ໃຫ້ຢູ່ໃຫ້ກິນແບບສຳເລັດຮູບນັ້ນມາເນາະ. ຫາເພິ່ນມາຍໍຊ່ອຍຫັ້ນແຫຼະ ກະຖ້າຍໍສອງສາມຄົນນີ້ມັນບໍ່ໄດ້ເດ້ ເອົາໜັກ. ກະບໍ່ເອົາຫຼາຍປານໃດ ເພາະວ່າທາງເຮົາກໍຊິ ແປດຄົນເກົ້າຄົນນີ້. ເອີ ມັນກໍບໍ່ໄດ້ຫາຫຼາຍຄົນດອກ ມີແຕ່ວ່າມາເພີ່ມອີກນະ ຄືທາງພໍ່ຊ່າງກໍຈັກຄົນ? ຫ້າ. ຫ້າເດ້ເນາະ ບັດນີ້ທາງເຮົາກໍປະມານສີ່ຫ້າຄົນນີ້ກໍໄດ້ເດ້ເນາະ. ກໍໄດ້ແລ້ວ 10 ຄົນກໍໄດ້ແລ້ວ. ເນາະ ຊ່ອຍກັນຊີ້ນະ ກໍໄດ້ຢູ່ໄດ້ກິນ ເຮົາກໍຊິຕຽມມາ ຍໍຕັ້ງແລ້ວ ແລ້ວກໍເຮົາເຮັດບັດນີ້ ຍາກບ່ອນດຽວ ຍາກຍໍ. ໜັກ. ຄັນວ່າເຮົາເຮັດໄດ້ຂຶ້ນ ໄດ້ຫຼັກອີ່ຫຍັງໄວ້ແລ້ວກໍໄຄຢູ່ເນາະ. ໄດ້ຕັ້ງມ້ຽນແລ້ວກໍບໍ່ຍາກ. ຕ່ວ່າໄມ້ຕອກກໍຍັງບໍ່ທັນໄດ້ພໍ ແຕ່ວ່າກໍເຮັດໄປກ່ອນ ພີ່ນ້ອງເອີຍ. ແຕ່ວ່າຍໍໄດ້ແລ້ວ ຕົວນີ້ ແຕ່ວ່າຍໍໄດ້ແລ້ວ ມີຄົບຊັ້ນເນາະ. ປວກບໍ່ຂຶ້ນແລ້ວວ່າເນາະ ເຮົາໄປເນາະ. ບໍ່ຂຶ້ນແລ້ວ. ເຮົາເຮັດໄວຢູ່ເນາະ. ຂຶ້ນດອກ. ເຈົ້າ. ໂອ້ ເນາະ ຫ້ອງອາບນ້ຳເພິ່ນກໍຄັກຢູ່ຕິ. ນ້ຳໂຄງການ ນ້ຳລັດຖະບານ ແຕ່ວ່າເສຍ ເພິ່ນກໍເກັບເງິນຢູ່ ເພິ່ນວ່າເກັບເງິນ. ເກັບເງິນເສຍຄ່າໄຟນີ້ແຫຼະ. ເພາະວ່າເຮົາເປີດໃດຂຶ້ນເດ້ເນາະ. ແມ່ນ ເດືອນລະ 10,000. 10,000 ແຕ່ລະ ເອົາ ແຕ່ວ່າມັນກໍພໍໃຊ້ໄດ້ແຫຼະເນາະ ເດືອນລະ 10,000 ເນາະ. ບໍ່ໄດ້ຄືເຮົາໃຊ້ນ້ຳປະປານີ້ ຫ້ວຍ ບໍ່ໄດ້ໃຊ້ເບິດເດືອນກໍ 10,000 ຄືເກົ່າ. ຊ່ວງກ່ອນນີ້ 290,000 ເຮົາໃສ່ 190,000 ເພີ່ມໃຫ້ເຂົາ. ໂອ້ຍ. ໂອ້ ຄົບຮຽບຮ້ອຍແລ້ວ. ແມ່ນ. ງາມປານຫຍັງບັດນີ້ເນາະ. ໂອ້ ເຂົາເບິ່ງ ແຕ່ວ່າໄມ້ນີ້ມັນ ປະເອີ ມັນແຂງ ກົບບໍ່ຢາກເຂົ້າເລີຍ ມັນແຂງເດ້ ໄມ້ຈິກ. ນີ້ພີ່ນ້ອງເອີຍເນາະ. ບັດກົບອອກແລ້ວກໍ ໂອ້ຍ ງາມປານຫຍັງບັດນີ້ ແກ່ນເປັນແກ່ນ. ມີແຕ່ແກ່ນເດ້ ກົບຍາກ ເພາະວ່າມັນ ນີ້ແຫຼະ ວ່າໃຊ່ ຈັ່ງວ່າ ໂອ້ ເອົາ ຄັນວ່າເອົາກໍເອົາໂຕເສົານີ້ແຫຼະວ່າ ຄືວ່າເຮົາເອົາໄມ້ນີ້ກໍບໍ່ຢາກນັ້ນປານໃດແຫຼະ. ມັນບໍ່ມີເລີຍນະ ຫາໄມ້. ໄມ້ມັນເບິດແລ້ວ. ໂອ້ຍ ອັນນີ້ ແຕ່ວ່າມັນກໍເປັນແກ່ນ ໂຕນີ້ໄມ້ແດງບໍ່ນີ້ບໍ່? ແດງ ໄມ້ແດງ. ກົບບໍ່ຢາກເອົາເລີຍ ເນາະ. ມັນກໍນັ້ນຢູ່ແລ້ວວ່າບໍ່? ໂອ້ຍ ມັນເບິດເທົ່ານັ້ນແຫຼະ ໄອ້ຈຸດແຕກ. ແກ່ນມັນເນາະ ເຮົາກໍເອົາຄົວອອກຕົວໃດມັນບໍ່ນັ້ນກໍເນາະ ເອົາອອກເລີຍກໍໄດ້ ບໍ່ເປັນຫຍັງດອກ ຍັງເຫຼືອແຕ່ແກ່ນມັນນະ ວ່າແລ້ວກະ. ນີ້ເຮົາຊີ້ຮູນີ້ ເຮົາຊີ້ທາງກາງ ທາງກາງໝົດ ເຂົາເຮັດໃສ່ອັນເຫຼັກ ບໍ່ໄດ້ກາງຫັ້ນນະ. ອັນນີ້ບັດກາງ ເສົາເຮົາບັດຊີ້ກາງເບິດເນາະ. ແມ່ນ ມີແຕ່ກາງເບິດເດ້. ໂອ້ຍ ເສົາເກົ່າແຕ່ຕະກີ້ພຸ້ນ. ແມ່ນ. ເສົາເຮືອນຕະກີ້ເຮົາມາ. ເສົາເພິ່ນ ຕົວນັ້ນຕົວສັ້ນຕົວນັ້ນເນາະ. ຕົວສັ້ນ ຕົວສັ້ນ ຕົວສັ້ນຕົວນັ້ນ ຕົວສັ້ນເທິງພຸ້ນ. ຕົວນີ້ຕົວເຫຼືອບໍ່ ເຫຼືອວ່າໄດ້ ເຫຼືອເສົາໜຶ່ງອັນນີ້ 10 ເສົາ. ຕົວມັນດຶກດັກດຶກດັກຫັ້ນນີ້ເນາະ. ແມ່ນ. ຄັກແລ້ວພີ່ນ້ອງເອີຍເນາະ ນີ້ ໂອ້ ຄັກເລີຍ. ກັບອັນນັ້ນ ຕະປູເດີ ຕະປູຊື້ມາແລ້ວບໍ່? ຕະປູ 8 ຕະປູ 10 ຊື້ມາແລ້ວ ເພາະວ່າບໍ່ໄດ້ໃສ່ບະລອງ ເຮົາຊິຕອກເອົາເລີຍ. ໃສ່ຕອກ ເອົາຕອກເອົາກໍໄດ້ ບໍ່ເປັນຫຍັງ. ໄດ້ ໄດ້ ຕະປູ 10 ໄດ້ ບໍ່ໃສ່ກໍໄດ້ບະລອງ ບໍ່ໃສ່ກໍໄດ້ບະລອງ. ເອົາຕອກເອົາກໍໄດ້. ໃສ່ຕະປູຂັດຈັກຫ້າດອກນີ້ກໍ ຫ້ວຍ ໂອ້ຍ ແຕ່ສາມດອກນີ້ກໍຍັງບໍ່ແຮງເນາະ. ເບິ່ງເຮືອນນັ້ນ ແມ່ເຮົາຕະກີ້ເຂົາບໍ່ໄດ້ໃສ່ບະລອງນະ ມີແຕ່ຕະປູເບິດ. ບໍ່ເປັນຫຍັງ ບໍ່ໃສ່ກໍໄດ້ບະລອງ. ແຕ່ວ່າເຂົາຕີແບບອັນຫ້າຕານະ. ຢູ່ເລີຍແຫຼະ. ກໍຖືວ່າມັນກໍໄວໄປອີກກັນ ເພາະວ່າເຮົາບາກໄວ້ເບິດເດ້. ແມ່ນ. ເຮົາຕາມຮອຍເກົ່າ ຕາມໜ້າເກົ່າ. 50 ເດ້. ແມ່ນ 50 ບໍ່ພໍ່? ແມ່ນ 50. ບັດນີ້ຕົວນັ້ນກໍເທົ່າໃດວະ ຂຽງເຮົານະ 80 ບໍ່ ຄື 70 ຫາກວ່າແຊນຄືວ່າ 70 ນີ້ແຫຼະ. ດຽວຊິເອົາແມັດແທກເບິ່ງ ມີແມັດຢູ່. ຄັກຢູ່ພີ່ນ້ອງເອີຍ ເສົາກໍ ອໍ ເພາະວ່າຄັນວ່າຊິເອົາ 2 ແມັດ 50 ແລ້ວບໍ່ 2 ແມັດ 50 ແລ້ວເຮັດ 2 ແມັດ 50 ເລີຍ. ເຮົາຈັ່ງໄດ້ໄລ່ໃຫ້ກັນງ່າຍບໍ່? ແມ່ນໆ ເພາະວ່າເຮົາ ເພື່ອເຮົາຊິຄູນດິນຂຶ້ນຕໍ່ໜ້າເດ້. ໃຫ້ມັນໄດ້ 2 ແມັດ 50 ມັນແຫຼະພໍ່. ແມ່ນໆ ຢູ່ 2 ແມັດ 50. ໃຫ້ມັນຢູ່ 2 ແມັດ 50 ແມັດ 50 ແລ້ວ. ແມັດ 50 ບັດນີ້ຕົວນັ້ນກະ ຄູນໃສ່ ຕົວນັ້ນມັນ 70. 70 70 ຄູນໜຶ່ງ ບໍ່ໄດ້ເປັນ ເທົ່າໃດວະ? 2 ແມັດ 2 ແມັດ 20. 2 ແມັດ 20 ມັນຮອດຢູ່ບໍ່ລະ? ຮອດແລ້ວ. ມັນຮອດ 2 ແມັດ 2 ແມັດ 50 ຢູ່ບໍ່ລະ? ລວມກັນເບິດນະ 2 ແມັດ 20. 2 ແມັດ 20 ໜຶ່ງ. ໄດ້ຢູ່ດອກ 2 ແມັດ 20. 2 ແມັດ 20 ໂອ້ຍ ສູງສ່ຳໃດຢູ່. ບັດເບິ່ງ ບັດມັນຂຶ້ນຢູ່ນະ 2 ແມັດ 20 ມັນທຳມະດາ ແຕ່ເຮົາເຮັດມີແຕ່ 2 ແມັດເດ້. ບໍ່ ເຮົາກໍເອົາສ່ຳນັ້ນ ເຮົາກໍເອົາ ແລ້ວກໍຂໍແຕ່ວ່າໃຫ້ມັນເລີຍ 2 ແມັດຂຶ້ນໄປນະ. ໄດ້. ໃຫ້ມັນເລີຍ 2 ແມັດຂຶ້ນໄປ. ໄດ້ ເພາະມັນ 70 ເດ້. ບັດນີ້ສົມມຸດວ່າເຮົາເອົາ 2 ແມັດ ບັດເພື່ອນັ້ນເພື່ອພື້ນເພື່ອຫຍັງມັນນີ້ ມັນເຫຼືອໜ້ອຍເດ້ບັດນີ້. ແມ່ນ. ສົມມຸດວ່າເພື່ອເຮົາເທຫັ້ນນີ້ແຫຼະ ຍັງເຫຼືອຢູ່ 2 ແມັດ ກໍຖືວ່າໂອເຄຫັ້ນນະ. ໂອເຄ ແມ່ນ. ໄດ້ ໄດ້ ໄດ້. ຕົວນີ້ແມັດ 50 ເນາະ. ພໍດີ 2 ແມັດ 20 ເລີຍເດ້. ແມັດ 50. ນີ້ແມັດ 50 ເດີ. 70 ບໍ່? 70 ກໍເປັນ 2 ແມັດ 20. 2 ແມັດ 20 ກໍຖືວ່າບໍ່ໄດ້ນັ້ນເນາະ ບໍ່ຮອດຊ້ຳ 2 ແມັດ 50 ເນາະ ແຕ່ບໍ່ເປັນຫຍັງ ກໍເອົາຊ່ຳນີ້ແຫຼະພໍ່ເອີຍ. ໄດ້ ໄດ້. ເອົາຊ່ຳ ບໍ່ ບັດມັນຂຶ້ນຢູ່ນະ ເບິ່ງ ມັນກໍສູງອີກເນາະ. ໄດ້ສູງ ສູງ. ບໍ່ໄດ້ຕ່ຳໃດເນາະ. ບໍ່ໄດ້ຕ່ຳ ສູງໃດ. ອັນນີ້ ເພາະວ່າ 2 ແມັດ 50 ນີ້ ຄືເຮືອນນ້ອງເຕ້ຍທີ່ບ່າວແສນເຄີຍເຮັດນະ 2 ແມັດ 50 ນີ້ ຄືເສົານີ້ 2 ແມັດ 50 ຢູ່ໃດ໋ ບັດນີ້ເພິ່ນຝັງລົງໄປອີກບັດນີ້. ເພິ່ນຝັງລົງໄປອີກ ກໍຍັງເຫຼືອຢູ່ປະມານ 2 ແມັດປາຍ 2 ແມັດປາຍໆ ເນຍ. 2 ແມັດ 2 ແມັດ 20 ແລ້ວກໍເບິ່ງບັດມັນຂຶ້ນຢູ່ສູງ ວ້າ ຊິວ່າຫຼຸດໜ້ອຍໜຶ່ງເລີຍແຫຼະ. ຕອນນີ້ມັນກໍຍັງຢາກນັ້ນນະ ແຕ່ຕອນນີ້ກໍມັນມີພື້ນຕາລ່າງ ມັນກໍຍັງນັ້ນເຕີບແລ້ວນີ້ ສູງເຕີບຢູ່. ໃສ່ຂຽງອີກເນາະ. ເພາະວ່າມັນມີຂຽງມັນອີກຢູ່ເດ້. ມີແຕ່ມືຍົກໃສ່ລົດແລ້ວກໍ ຄົບຮຽບຮ້ອຍແລ້ວເນາະ. ແມ່ນ ມີແຕ່ເຮົາໃສ່ໄມ້ເສັ້ນເລີຍ ໃສ່ໄມ້ເສັ້ນ. ແຕ່ວ່ານີ້ເຮົາບໍ່ໄດ້ໃສ່ຄູ່ໄວ້ຊິ ຂາ ບໍ່ໄດ້ໃສ່ ໃສ່ອັນດຽວ ອັນດຽວກໍຖືວ່າໂອເຄນະ ເພາະວ່າເຮືອນເຮົາມັນບໍ່ໄດ້ເຖິງຂັ້ນ ບໍ່ໄດ້ຮັບນ້ຳໜັກພິລຶກ. ແຕ່ວ່າໂຕນີ້ນະ ເຮົາຕ້ອງຫາແນວອັດບໍ່ພໍ່? ເອີ ເຮົາຕັດເອົາສ່ວນມັນຕົວນັ້ນແຫຼະ. ສ່ວນມັນເນາະ. ແມ່ນ ຕັດໄວ້ ອັດໄວ້ ບໍ່ ເພາະວ່າມັນຄຶງກັນນະ. ແມ່ນ ເຮົາຕອກ ອັດມ້ຽນຫັ້ນແຫຼະ. ເພາະວ່າມັນນີ້ແຕ່ເຮືອນ ແຕ່ ເພາະມັນຢູ່ທາງໃນເດ້. ສ່ວນຫຼາຍບ້ານເຮົາແຕ່ກີ້ນະ ເພິ່ນໃສ່ ເພິ່ນໃສ່ສອງ ມັນຢູ່ເບື້ອງນອກ. ຕົວບາກນະ ມັນຢູ່ເບື້ອງໃນ ເຮົາອັດມ້ຽນ. ມັນໃຫຍ່ຢູ່ ກໍເພິ່ນຊິໃສ່ສອງອັນ ມັນຄຶງກັນ. ໂອ້ ມັນຮັບນ້ຳໜັກຫຼາຍຕົວນີ້. ໄປໃສ່ເດີພໍ່ເດີ. ເຈົ້າ ເຈົ້າ ເຈົ້າ. ຂອບໃຈ ຂອບໃຈ ມີແຕ່ວ່າມີຫຍັງກໍຈັ່ງໂທຫາເດີ. ເຈົ້າ ເຈົ້າ. ເພິ່ນກົບຮຽບຮ້ອຍແລ້ວພີ່ນ້ອງເອີຍ. ປູຫາລົງໃຫ້ໃນເຮືອນຈຳນວນເລີຍເດີ. ໄວ້ ເອົາລົງໄວ້ແລ້ວ. ມື້ອື່ນນະ ເຮົາຊິແທກຕອກໃສ່ໄມ້ເສັ້ນເລີຍ. ດຽວຊິເຂົ້າມາເບິ່ງນຳ ແຕ່ກໍຊ່ວຍໆແດ່ເດີມື້ອື່ນເດີ ເພື່ອມາຮອດເນາະ. ຂອບໃຈ ຂອບໃຈ. ເປັນຫຍັງດອກ ໄປເຮັດຢ້ານແຮງຢ່າງນັ້ນເນາະ. ໃກ້ແລ້ວ ກ່ຽວເຂົ້າແລ້ວບາດນີ້ເນາະ. ແລ້ວແລ້ວ. ເອີ ພີ່ນ້ອງເອີຍ ໄປເນາະ. ເອົາ ສະບາຍດີເດີພີ່ນ້ອງເອີຍເນາະ ເວົ້າກັນແຕ່ດົນ. ກຳລັງເຂົ້າເລື່ອງເວາະເນາະ. ໂທ້ ຖືວ່າມາຄົບເຊັດໃນມື້ດຽວເລີຍເນາະ ທັງອັນໄມ້ ທັງເສົາເນາະ. ເສົານີ້ມາແຕ່ວານນີ້ພຸ້ນ. ເພິ່ນໃສ່ນ້ຳໂຄງການເພິ່ນອັນນີ້ນະ. ຮະ ໂອ້ຍ ເປັນຫຍັງຫັ້ນນະ? ໂອ້ຍ ຂ້ອຍວ່າຊັ້ນຄືຢາກເຂົ້າແທ້ກ້ອງນີ້ບໍ່? ເອີ ເອົາແຊຊື້ກະຖັງນ້ຳມາພີ່ນ້ອງເອີຍ. ບໍ່ໄດ້ຫຼາຍ. ຮະ ຄືບໍ່ຫຼາຍ? ເອີ ໄດ້ຈັກໂຕແລ້ວມື້ນີ້? ຈັກ ບໍ່ໄດ້ນັບ. ຊື້ໂຊລາເຊວມາພີ່ນ້ອງເອີຍເນາະ. ເອົາເບິ່ງ ເຮັດເປັນຢູ່ບໍ່ນີ້? ບໍ່ເປັນເນາະ. ນີ້ພີ່ນ້ອງເອີຍເນາະ. ມັນໃສ່ເສື້ອເດີ ຫຳເດີ. ໃສ່ເສື້ອໄປ. ໂທ້ ພີ່ ເອີ ມານັ່ງຢູ່ພີ້ກໍໄດ້ປະ. ຊື້ໂຊລາເຊວມາໃຫ້ທາງເອື້ອຍເພິ່ນມື້ນີ້ພີ່ນ້ອງເອີຍເນາະ. ມີແຕ່ມື້ແລງນີ້ກໍ ຫ້ວຍ ເປີດໄດ້ເລີຍເດ້ນີ້. ໂທ້ ໃສ່ເສື້ອ. ເອີ ເສື້ອມັນຊິເຂົ້າກ້ອງເອື້ອຍ ມັນເຂົ້າກ້ອງບໍ່ໄດ້. ເບິ່ງກ່ອນ ກັບກະຖັງນ້ຳເດີ ເດີ ບໍ່ໄດ້ຕະເປີດນ້ຳເປີດຫຍັງໃສ່ ໄວ້ໃສ່ຫຍັງຫັ້ນແຫຼະ. ຢ່າດື້ເດີຫຳເດີ ຢ່າດື້ເດີ. ໂທ້ ເນາະ ໜຸ່ມເດັກນ້ອຍກໍຫຼາຍແທ້ພີ່ນ້ອງ ເພິ່ນມາເບິ່ງເນາະ. ສ່ຳໃດຊິແຈ້ງບາດນີ້ ທາງເອື້ອຍນວນເພິ່ນບາດນີ້ເນາະ. ຮະ? ເອີ ຕິດ ໃສ່ເສົານີ້ບໍ່? ເອີ ຕິດໃສ່ເສົາຫັ້ນ. ເອີ ຍັງແຈ້ງຄັກເນາະ. ໂດຍ. ເບິ່ງເດີ ກາງຄ່ຳກາງຄືນເດີ ເຂົາວ່ານັ້ນກະໄຕ້ໄວ້ເລີຍ. ແຕ່ວ່າເບິ່ງຫັ້ນແຫຼະເນາະ ກໍກແກກ ເຂົາວ່ານັ້ນກໍວ່າຊິນອນນີ້ກໍເອົາໄວ້. ເອງແມ່ນມັນຫາຍບໍ່? ເອົາໄດ້ ເນາະ ເມົາເນາະ ເກັບໄວ້ນຳ ເຂົາວ່ານັ້ນກໍກູ້ໄວ້ນຳເນາະ. ອັນນີ້ເປັນສາຍສາກ ສາກໂທລະສັບໄປຊີ້ນີ້ ຕໍ່ໃຫ້ໄປຊີ້ນີ້ ກໍມີສາກເຮົາກໍໃສ່ຕໍ່ເຂົ້າໄປ. ດຽວຊິປະກອບໃຫ້ກ່ອນພີ່ນ້ອງເອີຍ. ແລະ ມອບຄວາມສະຫວ່າງໃຫ້ທາງເອື້ອຍເພິ່ນກ່ອນມື້ນີ້ເນາະ. ເບິ່ງເອົາໄປຕາກແດດໄວ້ ເພາະມັນຍັງແດດຢູ່ນະ. ຊ່ວງນັ້ນມັນເບິດແດດແລ້ວກະບໍ່ໄດ້ ບໍ່ມີເດ້. ແຕ່ວ່າມື້ອື່ນຕອນເຊົ້ານະ ເຂົາວ່ານັ້ນກໍຫາໝ່ອງຕາກແດດໄວ້ເດີ ສາກແວັດໄວ້ເດີ. ຕົວແລ້ວໝ່ອງອ້າຍເພິ່ນບໍ່ຢູ່ເນາະ ຖ້າວ່າອ້າຍເພິ່ນຢູ່ເພິ່ນກໍຊິຮູ້ຢູ່ດອກວ່າເຮັດຈັ່ງໃດຈັ່ງໃດ. ເພິ່ນບໍ່ຢູ່ເດ້ ບໍ່ໄດ້ມາ ເພິ່ນມາແລ້ວບໍ່? ໄປຫຼິ້ນ ໄປຫຼິ້ນ. ເປັນຫຍັງ ເປັນຫຍັງ ຍັງວ່າບໍ່ຢາກເຂົ້າກ້ອງນະ? ຮະ? ເອີ ເອີຍ ຢາກເບິ່ງແຕ່ວ່າບໍ່ຢາກເຂົ້າກ້ອງເນາະ. ໂອ້ຍ ເນາະ ມານີ້ເສື້ອກໍບໍ່ນຸ່ງ ເນາະ. ເອີ ໜ້ານວນເອີຍ ສະບາຍຈົ້າ. ເອີ ເອົາໄປຈີບນີ້ເລີຍດະ. ມາ ດຽວປະກອບໃຫ້ກ່ອນພີ່ນ້ອງເອີຍ. ສຽງຈະ ສຽງຫຍັງ ເພິ່ນປັ້ນເຂົ້າບໍ່? ແມ່ນ. ອໍ ເພິ່ນປັ້ນເຂົ້າ. ທາງນ້ອງໆເພິ່ນກໍມາເບິ່ງພີ່ນ້ອງເອີຍ. ເອີ ໝ່ອງເອົາໄວ້ນີ້ກໍທາງເອື້ອຍເພິ່ນຈັດແຈງເອົາເອງເດີ ໂຕນີ້ເດີ. ວ່າຊິມັກໝ່ອງໃດ ໄວ້ໝ່ອງໃດ. ແຕ່ວ່າປິ່ນອອກນອກນີ້ ຢ້ານເຈົ້າລັກສາໃໝ່ ເຈົ້າປິ່ນອອກນອກນັ້ນແຫຼະ. ປິ່ນອອກນອກນັ້ນແຫຼະ ຄູ່ມື້ນີ້ ຄື ເປັນໃດ ແມງປີສາດມັນບໍ່ອຶດກິນນະ. ເອົາໄປຊັ້ນເລີຍບໍ່? ຈັ່ງຊັ້ນເລີຍບໍ່? ເວົ້າໄປນັ້ນເລີຍບໍ່? ນອນ ນອນ ກະສາບຫຼາຍ ຕັ້ງກໍຕັ້ງໄວ້ຊື່ ເວົ້າຊື່ໆ. ນີ້ແຫຼະວ່າແສນ ໃຈທີ່ວ່າຢາກໃຫ້ມານອນຢູ່ດິນເຈົ້າຂອງຫັ້ນເນາະ. ເວລາເຮົາສັ່ງເຄື່ອງຂອງມາກະພໍໄດ້ເບິ່ງເນາະ. ແລ້ວເຂົາອັນນັ້ນກະ ເຂົາເຮັດແລ້ວກະ ມຶງກໍຢາກເອົາເຂົ້າໃນກໍເອົາເຂົ້າ ແຕ່ວ່າເຊວອັນນີ້ກະ ມຶງກໍວາງໄວ້ນອກ ວາງໄວ້ນອກນັ້ນແຫຼະ. ເບິ່ງຫັ້ນແຫຼະເນາະ. ກິນເຂົ້າກິນເຫຼົ້າຕາເວັນຕາເວັນ ແລ້ວກໍມີແຕ່ນອນເນາະ ເຂົານອນໂຫເມືອ. ເອີ ໂຫເມືອແນ່ ຄັນຄືຂ້ອຍ 100% ພວກຂ້ອຍໄປເຮັດງານຢູ່ສະຫວັນ ຕອນເຂົາລັກລົດນີ້ບໍ່ໄດ້ຫຼັບບໍ່ໄດ້ນອນເລີຍ ທັງຄືນຂ້ອຍຫຼັບແຕ່ກາງເວັນ. ລົດເຈົ້າບໍ່? ຄົນເຄີຍມາລັກລົດເຈົ້າບໍ່? ໂອ້ຍ ເຂົາເອົາເປັນຮ້ອຍໆຄັນນີ້. ປາດໂທ້ ໃກ້ໆນີ້ ຂະໜາດລັອກ ຄືຫາລັກກັນຢູ່ຊັ້ນເນາະ. ເຂົາຍັງເອົາຈົນໝົດລົດ. ທາງເປັນແທ້ບໍ່? ຫາເງິນຊື້ລົດເພື່ອຊິໄດ້ ມາລັກເອົາກັນເນາະ. ຈົນອຶດໃຈ ຜົວຂ້ອຍໄປເຮັດງານຢູ່ສະຫວັນ ຂ້ອຍຈົນບໍ່ໄດ້ຫຼັບບໍ່ໄດ້ນອນ ຂ້ອຍນອນແຕ່ກາງເວັນເອົາ. ຊິໄດ້ເຝົ້າແຕ່ເຄື່ອງໃຫ້ຕິ. ເອົາ ໄປຍ່າງໝົດມື້ໝົດຄືນເຖີ ເປັນລ້ານນັດ ລ້ານນັດເນາະ. ແຮງເຂົາເອົາລົດໃນບ້ານ ແຮງລົດອັນຕີນໃຫຍ່ໆນະເດ້ ລົດເອັນສະເລັດ. ເອີ ລົດເອັນສະເລັດນະ. ເອີ ວາງເດືອນຫຼັງນີ້ລົດ ກາງເວັນກໍຖ້າບໍ່ເຕັມກໍຕາກໄວ້ໃນເດ້ນະ. ໂອ້ຍ ເອົາໄວ້ໃນໃສມັນກໍເຕັມໝົດ ບໍ່ແມ່ນຊິໄປຕາກຫັ້ນ ເບິ່ງໄປຂອງຂ້ອຍນະເດ້. ເພາະເຮົາກໍໝ່ອງໃດມັນແດດເນາະ ເອົາໄວ້ ຫຼອກມັນນີ້ເອົາເຂົ້າໄວ້ໃນ ແລ້ວກໍອັນນີ້ກໍເອົາໄວ້ນອກຊີ້ນະ. ໝູນນະ ບອກວິທີໝູນນະ ໝູນອອກໄວ້. ບໍ່ ນີ້ໆ ໝູນນີ້ ໝູນອອກກໍໄດ້ນະ ດຶງອອກນີ້ ໝູນອອກ. ເຮົາກໍໝູນເຂົ້າໄປໃນກໍໄດ້ດອກມັນນະ. ນີ້ ແຕ່ວ່າອັນນີ້ມັນລະຕາກໄວ້ ກາງຄືນຊີ້ດອກ. ເອີ ຕອນກາງຄືນ. ເອົາເວັນນີ້ເຮົາສຽບນີ້ເຂົ້າໄປແລ້ວມັນຊິນັ້ນເດ້. ນາຍນວນ ນາຍຕັງລາວມາກະແຟນມັນນະ. ໂທ້ ແຟນ ບໍ່ໃສ່ເສື້ອແທ້ຫຳນີ້. ໄປໃສ່ເສື້ອ. ເອີ ວ່າບໍ່ ຄັນວ່າບໍ່ໃສ່ເສື້ອບໍ່ຕ້ອງຍ່າງເຂົ້າມານີ້ ມັນເຂົ້າກ້ອງບ່າວ. ເອີ ຕະກູຫາການແກງການນວນ. ໄປຊິດື້ເດີ ຄັນດື້ວ່າບໍ່ມາຫາເດ້ ຄັນດື້ເດີ. ຜູ້ໃດບໍ່ດື້ມາຮອບ ເອີ ຂະໜົມເດີ. ເອີ ຜູ້ໃດບໍ່ມາກົວມາຮອບໜ້າບໍ່ໄດ້ກິນຂະໜົມເດ້. ເອີ ນີ້ພີ່ນ້ອງເອີຍເນາະ ວ່າແຈ້ງຄັກກວ່າຫຍັງເນາະ. ຍັງບໍ່ທັນໄດ້ສາກເນາະ. ເຫຼື້ອມຕາບໍ່ຫຳ? ແລະສູຢ່າດື້ເດີບັດນີ້ເດີ. ເອີ ສູຢ່າຖິ້ມເດີບັດນີ້ ໃສ່ໄດ້ເປັນປີຜູ້ຄັນໃສ່ໄດ້ນີ້ນະ. ຮັກສາເອົາເນາະ. ໂດນ. ເດ້ ຂອງຂ້ອຍໃນເຮືອນລູກຂ້ອຍມັນບໍ່ໄດ້ປານນັ້ນ ໃຊ້ໄດ້ເປັນປີເປັນເດືອນ. ຄ່າຟືນຄ່າໄຟກໍບໍ່ໄດ້ເສຍເລີຍ. ໂດນ ມັນທົນອັນນີ້ນະ. ໃຊ້ໄດ້ປະມານ 10 ປີ ເທວະດາເພິ່ນກໍຊິຖາມບາດໜຶ່ງ. ຄ່າໄຟ. ເອົາໄປຕັ້ງໄວ້ບ່ອນແດດຢູ່ຫະ. ຕັ້ງໄວ້ແດດເດີ. ນາຍຕັ້ງນະ ເພື່ອຫານາຍຕັ້ງຄອຍເດີລູກເດີ ເພື່ອຫາຂ່າວ. ໂອເຄ ມັນກໍເຂົ້າໄດ້ຫັ້ນເດ້ ບໍ່ໄດ້ຍາກເດ້ ໄຟກໍເນາະ ເອົາແດດເປັນໄຟໂລດເນາະ. ເທວະດາມາຖາມມາກັບໄຟ. ໄປສັກໂທລະສັບກໍມີເບິດ. ນີ້ສາຍມັນກໍບໍ່ເລີຍນີ້ ມີແຕ່ວ່າຈະແຈງເອົາວ່າຊິເອົາໄວ້ໝ່ອງໃດເລີຍເດີ. ຫ້ອຍໃນເສົາແນວເນາະ. ຫ້ອຍກໍລະວັງເອົາໄດ໋ເນາະ ມັນ ໂອ້ຍ ມັນກໍຊິຍາກອີຫຍັງ ໂຕນັ້ນ ໂຕນັ້ນມັນກໍຫາເຊືອກມັນກໍມັດໄວ້ນີ້ ມັນສະບາຍແຫຼະ ໂຕນີ້ມັນກໍພາກໄວ້ນີ້ ນີ້ມັນກໍສະບາຍແຫຼະ ນວນ. ຕິດຕັ້ງເບິ່ງພີ່ນ້ອງເອີຍ ມີແຕ່ວ່າບໍ່ ຄັນວ່າທາງເອື້ອຍເພິ່ນເຮົາຮູ້ວ່າເພິ່ນຢາກໄດ້ໃສ່ໝ່ອງໃດໄວ້ກະ ເອົາ ບໍ່ ວິທີປິດເປີດເອົາ. ເອີ ປິດເປີດກະ ແຕ່ວ່າກາງຄືນນະ ມັນຊິຮຸ່ງເອງ ອັນນີ້ນະ ແຕ່ວ່າເຮົາປິດເອງກໍໄດ້ ນີ້ ປິດເປີດນີ້ ໂຕນີ້ເປີດນີ້ ໂຕນີ້ປິດນີ້ ເປີດ ປິດ. ເທົ່າໃດອັນນີ້ນະ ຄ່າ 500,000. ແມ່ນ ແຕ່ຂອງຂ້ອຍກໍ 500,000 ຄືກັນ ເຂົາຊື້ເມືອງຊົນນະ. ມັນກໍແລ້ວແຕ່ວັດເດ້ ຄັນວ່າວັດແຮງມັນກໍແພງໄປອີກເດ້. ໄຟຂອງມັນນະ ໄຟມັນ ນີ້ ນີ້ມັນ 200 ວັດນີ້ 200 ວັດ ເພາະວ່າ 300 ວັດມັນກໍແພງຂຶ້ນໄປອີກຊີ້ນະ. ມັນກໍຢູ່ໄດ້ເບິດມື້ເບິດຄືນ. ແຈ້ງມາກະ 5 ໂມງ 6 ໂມງ 7 ໂມງ ມັນກໍມອດເອງ ມັນໄປຊິໄປມອດນັ້ນຂອງຂ້ອຍ. ມັນເປັນລະບົບອັດຕະໂນມັດເດ້. ມັນຄ່ຳມາກະສຸມໄກ່ເຂົ້າລົກມັນກະຫຸ້ງ. ເອົາເຮີ້ຍ ຄືມັນຈະຄວມນີ້ຕິ. ເປັນຫຍັງນະ? ຈະຄວມນີ້. ສະໝັກກຳລາຍບໍ່ເອີຍ? ບໍ່ ເພິ່ນມັກກິນຫຍ້າ ກິນກິ່ງໝອກກິ່ງໄມ້ ລະວັງເດີ ຄາຄໍໄດ້ເອື້ອຍ. ກິນຫຍັງຫັ້ນນະ? ຕ້ອງ ອັນນັ້ນຂ້ອຍວ່າອີ່ຕົນເດັກນ້ອຍນີ້ແຫຼະ ຂ້ອຍວ່າເຮັດແນວໃດລະເນາະ. ງອມແງມໆເນາະ. ນັ້ນ ຫຼຸດ ນັ້ນ ສົ່ງຫຼຸດແລ້ວຫັ້ນ ດຶງຂຶ້ນ. ໂອ້ຍເນາະ ເຄີຍເຫັນບໍ່? ແມ່ເຄີຍເຫັນບໍ່? ເພິ່ນມາບໍ່? ເຫັນແລ້ວມາຢູ່ພີ້ເດ້. ມາຢູ່ແລ້ວກໍກັບມາຢູ່ໄລ່ນຳຜົວຢູ່ພຸ້ນ. ຂ້ອຍນີ້ແຫຼະມັກດ່າເພິ່ນ ຂ້ອຍວ່າຢາຄຸມບໍ່ໄດ້ອຶດບໍ່ໄດ້ຢາກ ເຈົ້າພັດເມຍນະຜົວບໍ່ສະເພ. ອ່ະ ຖ່າຍຮູບໄວ້ແດ່. ເອົາ ແນມກ້ອງຢູ່. ຂ້ອຍ ຄັນຂ້ອຍບໍ່ເອົາຜົວລາວ ຂ້ອຍແຮ່ງບໍ່ເອົາແຖວ ຂ້ອຍແຮ່ງບໍ່ເອົາ ຄັນຂ້ອຍບໍ່ເອົາຜົວຂອງຄົນ. ເອົາ ໂອເຄ ພີ່ນ້ອງເອີຍເນາະ ມື້ນີ້ກໍທາງບໍ່ແສນຊື້ໂຊລາເຊວ ແລ້ວກໍກັບຖັງນ້ຳ ຖັງໃສ່ນ້ຳ ເອົາໄວ້ໃຫ້ທາງເອື້ອຍນວນ ພີ່ນ້ອງເອີຍ ກໍເປັນເງິນຂອງທາງອັນແມ່ເພັດກັບເອື້ອຍຈູລີຄືເກົ່າຫັ້ນແຫຼະເດີ ເດີ. ໂດຍ. ທີ່ວ່າຊື້ມາໃຫ້ພີ່ນ້ອງເອີຍເນາະ ມີແຕ່ຮັກສາເອົາເລີຍບັດນີ້ເດີ. ໂດຍ. ທັງນ້ຳທັງໃນ ຟືນໄຟກະ ເວລາເຮົາຢາກໃຊ້ງານນະກະປິດມອດໄວ້ເກັບໄວ້ເນາະ ຮັກສາໄວ້ພີ່ນ້ອງເອີຍ. ໂດຍ. ມັນຈັ່ງໄດ້ໃຊ້ຢູ່ກັບເຮົາໄດ້ດົນເນາະ. ຂອງທາງຜູ້ຫຼັກຜູ້ໃຫຍ່ເພິ່ນຊື້ໃຫ້ ຮັກສົມຮັກສາໄວ້ ເພາະວ່າເຮົາເພື່ອຊິຫາເງິນມາໄດ້ແຕ່ລະບາດມາຊື້ແບບຊີ້ກະບໍ່ງ່າຍໆ ພີ່ນ້ອງເອີຍເນາະ ສີ່ຫ້າແສນນີ້ ຫ້ວຍ ເຮົາໄປຫາຮັບຈ້າງນີ້ກະ ຫ້ວຍ ຫຼາຍຕື້ເຕີບເລີຍເນາະ. ໂດຍ. ແສນໜຶ່ງຕິວ່າ ສີ່ຫ້າມື້ພຸ້ນແຫຼະເນາະ. ຂ້ອຍຜູ້ຫາ ຜູ້ຢູ່ ຂ້ອຍຜູ້ມີຜົວຫາຈົນບໍ່ໄດ້ຢູ່ບໍ່ໄດ້ເຊົາ ໄດ້ມາກະ 200,000 300,000 ກະຊື້ເຂົ້າກິນ ເບິດເນາະ. ຂ້ອຍຈົນຊິຕາຍແລ້ວ. ເອີຍເນາະ ຈັກບັດໂທລະສັບລູກ. ເອົາ ສູ້ໆ ສູ້ໆໄປເນາະ. ແຕ່ລະຄອບແຕ່ລະຄົວ ລາວປະໃນລູກລາວໃຫຍ່ ຂ້ອຍແຮ່ງເຖິງປາກ ບັກລູກຫຼານຂ້ອຍຊ້ຳ. ເອົາ ຂອບຄຸນ ຂອບຄຸນຜູ້ໃຫຍ່ເພິ່ນແດ່ເອື້ອຍ. ເອົາທາງ ຂອບຄຸນຜູ້ໃຫຍ່ໃຈດີ ໂດຍ ໃຫ້ຢູ່ດີມີແຮງ ໂດຍ ຢ່າໃຫ້ໄດ້ຂອງໃຜ ຢ່າໃຫ້ມີ ສາທຸ. ໂດຍ ບໍ່ໄດ້ເຂົ້າກ້ອງບໍ່ກີ້? ເອົາປ້າຍອອກມາຢູ່ ຈັກຊິໄດ້ຫຼືບໍ່? ສົ່ງກໍຫຼຸດໄປນຳເນາະ. ສົ່ງໃຫ້ລອຍ. ໂອ້ຍເນາະ ຢ່າກະຕິວຮັດໄວ້. ມຶງດຶງແລ້ວມຶງຊິເອົາຫຍັງຕາຍມື້ໃດ? ໄປເອົາ ລະວັງຕົກ ລະວັງຕົກແຂ້ວເຫ່ຍເດີ. ເອົາ ອັນນີ້ວ່າຊິເອົາເງິນໃຫ້ ພໍໄດ້ຕິດຖົງຕິດໄຖ່ໄວ້ເດີ. ໂດຍ ໂດຍ ເຮັດຖົງເຮັດໄຖ່ໄວ້ ເພາະເທື່ອວ່າລູກບໍ່ສະບາຍ ພໍໄດ້ຊື້ຢາເນາະ. ມີເງິນແລ້ວ ໄປເວົ້າແລ້ວເກັບເງິນເອງ ຢ່າໃຫ້ລູກນະ ເກັບວຽງ ເວລາເຈັບເວລາໄຂ້ ເຈົ້າຊິແລ່ນໄປຫາໃຜ. ເກັບໄວ້ພີ່ນ້ອງເອີຍ. ເກັບໄວ້. ບໍ່ມີໃຜມາຫາບໍ່ຊ່ວງນີ້? ບໍ່. ເປັນຫຍັງ? ບໍ່ ລາວເພິ່ນກໍຊິເຂົ້າມາຕອນແລງ. ເພິ່ນໄປບ້ານກະຫຼານ. ອໍ ມີແຕ່ວ່າຟັງເບິ່ງມື້ອື່ນພີ່ນ້ອງເອີຍເນາະ ເພິ່ນມາແລ້ວກໍເບິ່ງນຳເພິ່ນນັ້ນແຫຼະເອີຍເນາະ ຊ່າງເພິ່ນມາກໍເພິ່ນມາເຮັດມາເຄິ່ງພີ່ນ້ອງເອີຍເນາະ ເຄິ່ງຂອງເສົາ ເຮົາກໍໄດ້ເຂົ້າມາກໍຊ່ວງຕອນສວຍໆແດ່ ເພື່ອມາຮອດເນາະ. ຕອນນີ້ກໍຈັກໂມງແລ້ວພຸ້ນນີ້ ເບິ່ງກ່ອນ ໃຊ້ໂທລະສັບກ່ອນ. ໂອ້ ບ່າຍໂມງປາຍແລ້ວເນາະ. ກໍເຂົາຍັງ ເຂົາຍັງບໍ່ໄດ້ມາເລີຍ ດຽວນີ້ໄປຫຼິ້ນມ່ວນ. ຮະ? ໄປຫຼິ້ນເລີຍ ມື້ນີ້ຍັງບໍ່ໄດ້ມາເຂົາ. ໄປນັ່ງໝ່ອງໃດກໍພໍນັ່ງໄປເນາະ. ຢູ່ເຮືອນລະມີແຕ່ຢາກນອນ. ຜົວຫາຍຢູ່ ບໍ່ມີວຽກຫຍັງ ເຈົ້າມີແຕ່ນອນ. ໂຈ້ ເຈົ້າພຸ້ນລະຜົວຂ້ອຍ. ຫາໂພນທາງພຸ້ນ. ເອົາ ເຮີ້ຍ ເຂົ້າໄປຫຍັງຫັ້ນນະ? ໄປຊະ ດຽວບ່າວແສນຂໍໂຕກັບກ່ອນບັດນີ້ເດີ ເດີ ຢູ່ດີມີແຮງເດີ. ຈິລໍ ຈິລໍ ຫຍັງ ຫຍັງ ອາປຣິດບໍ່? ອາປຣິດ ເອົາໄປຕ້ອນ ໄປຕ້ອນ. ມັນກັດ. ໃຫ້ໄປຂຸດອັນນີ້ນະ. ລູກຊາຍ ຊາຍ ຮັກດື້ ຮັກດື້ໄປຫາກິນ. ຮະ? ຮັກດື້ ຮັກດື້ໄປຫາກິນ. ດື້ໄປຫາກິນເນາະ. ໄປແຕ່ເຊົ້າມາ 8 ໂມງ. ເອົາ ຂອບໃຈຫຼາຍໆ. ຖ້າວ່າບໍ່ມີກໍບໍ່ເປັນຫຍັງເນາະ ຄັນບໍ່ມີໃນປາກໃນຕ້ອນກໍບໍ່ເປັນຫຍັງດອກເນາະ. ມີກິນຢູ່ບໍ່? ມີ. ໄວ້ກິນບໍ່? ເອົາໄວ້ກິນກ່ອນກໍໄດ້. ຂ້ອຍກິນເມື່ອວານນີ້ກິນ. ເປັນເຫັດເປັນຫຍັງບໍ່ມີບໍ່? ເຫັດບໍ່ມີ. ເຫັດຄືຈັ່ງຊິເອົາຍາມນີ້ ໃຫ້ວ່າເຫັດບົດເຮັດຫຍັງ? ເຫັດບົດເຂົາຢາກຂາຍເມື່ອວານນີ້ກໍຈົນກະໂຕກໜຶ່ງ ພວກແມ່ຄ້າ ມັນແຂງນະບໍ່? 20,000 ບໍ່ ໂຕພໍດີເຂົາລາກ. ເມຍບໍ່ອ້າຍນີ້ນະ? ໂທດເດີ. ຮະ? ເມຍຫຼື? ໂດຍ ເມຍ. ຈັກຄົນລະລູກ? ກຳລັງໄດ້ລູກຜູ້ໜຶ່ງ ແຕ່ວ່າຟ້າວກັບເມືອ ຊິໄປຮັບເພິ່ນຢູ່ໂຮງຮຽນ ເພິ່ນເຂົ້າໂຮງຮຽນ. ປົກກະຕິເພິ່ນກໍບໍ່ໄດ້ມານຳເດ້ ເພິ່ນຢູ່ຮັບລູກຊາຍຫັ້ນແຫຼະ ແຕ່ລະມື້ເຂົ້າໂຮງຮຽນ ເຮົາໄປຮຽນຢູ່ບ້ານອື່ນຊີ້ນະ ລູກຊາຍໄປຮຽນຢູ່. ອ້າຍຂໍໂທດເດີ ຢູ່ບ້ານໃດນີ້? ຮະ? ຢູ່ບ້ານໃດກະ? ຢູ່ເຊໂນ. ຢູ່ເຂດເຊໂນ. ບ້ານຜົວຂ້ອຍກໍໂພນພາງ. ບໍ່? ໂພນພາງ. ແມ່ນ. ເອົາ ໄປທາງໂຮງຮຽນພຸ້ນລະຫວາ? ແມ່ນ. ເນາະ. ແມ່ນ. ເຄີຍເຂົ້າໄປຢູ່ບ້ານນັ້ນກະ ບ້ານສາວພອນ. ແມ່ນ. ໂດຍ ໂດຍ. ຈັກຂ້ອຍວ່າແຖວນີ້ຂ້ອຍຍັງບໍ່ເອົາ ມີຜູ້ມັກຂ້ອຍກໍຍັງບໍ່ເອົາ ແຖວນີ້ຂ້ອຍເບື່ອແຕ່ຜົວຂ້ອຍຜູກຄໍຕາຍ. ເປັນຈັ່ງໃດເພິ່ນຈັ່ງຜູກຄໍຕາຍ ເພິ່ນເສຍໃຈບໍ່? ຮະ? ເຂົາເມົາຢາ. ເຂົ້າຄຸກມາສອງເທື່ອ ອອກມາກໍຄືເກົ່າ ຮອບໜຶ່ງ ຮອບສອງແຮ່ງໜັກກວ່າເກົ່າ ບໍ່ຕາຍ ຂ້ອຍວ່າບໍ່ໄດ້ເສຍດາຍ ພໍໃຫ້ຕາຍຄູ່ມື້. ໄປດີບາດນີ້. ຮະ? ຄືບອກງ່າຍບອກຫຼາຍແທ້ເນາະ. ຂ້ອຍຢາກສະບາຍແນວນັ້ນ. ໂອ້ຍ ລາວຂັງຂ້ອຍ 3 ມື້ 3 ຄືນ ຂ້ອຍຈົນຢາກຕາຍ. ຂັງເຈົ້ານະ? ໂອ້ຍ. ຂັງໄວ້ຫຍັງນະ? ມັນວ່າມັນອັດປະຕູໄວ້ ແລ້ວກໍມັນລັອກຫ້ອງໄວ້ ມັນລັອກເຮືອນ. ໂອ້ຍເນາະ. ເຈົ້າຊິອອກໃນໃສບັດນີ້? ຢູ່ບ້ານນີ້ບໍ່? ຢູ່ບ້ານນີ້ບໍ່? ບໍ່ແຫຼະ ຜູ້ຂັງເມືອທາງບ້ານເຈົ້າ. ອໍ. ບ້ານດົງຕະແບງ ທາງປະຕູ. ເອົາ ຢ່າວ່າກັນ ຂຶ້ນໄປບອກເລີຍເດີ ບອກເພິ່ນເດີ ຢ້ານລົ້ມຢ້ານຫຍັງໃສ່ເນາະ. ບໍ່ ເຂົາລົ້ມກໍຢ່າເຂົາດອກ ເຂົາໃຫຍ່ແລ້ວຢ່າເຂົາ. ໂອ້ ຢ້ານເຈັບຢ້ານປວດໄດ້ເນາະ. ເຈັບປວດມານະ ໂອ້ ຍາກໄດ້ໄປຫາໝົງຫາໝໍອີກເດ້. ໄປເດີ ເດີ ກັບປ່າກ່ອນເດີ. ບອກລູກບອກເຕົ້າເດີ ບໍ່ໃຫ້ເພິ່ນຂຶ້ນໄປຫຼິ້ນໄມ້ຂຶ້ນຕອກເດີ. ໄປໆ ພີ່ນ້ອງເອີຍ. ໄປໆ ພີ່ນ້ອງເອີຍເນາະ. ໄປ ຂໍຕົວໄປກ່ອນ ພີ່ນ້ອງເອີຍ. ໄປໆ. ບໍ່ເປັນຫຍັງ. ໄປຊະພີ່ນ້ອງເອີຍເນາະ ສຳລັບຄລິບນີ້ທາງບ່າວແສນກໍຈະຂໍໂຕກັບຊະກ່ອນເນາະ ເພາະວ່າມື້ນີ້ທາງແມ່ອານົນເພິ່ນມາວຽກນຳ ເພາະວ່າຊິພາລູກຊາຍໄປຫຼິ້ນສວນນ້ຳ ພໍດີວ່າເພິ່ນຢາກໄປແຕ່ເມື່ອຄືນນີ້ພຸ້ນແຫຼະ ກໍເລີຍຍົວະເພິ່ນໄດ້ວ່າມື້ອື່ນວ່າຊັ້ນນະ ມັນຄ່ຳມັນມືດແລ້ວ ກໍເລີຍວ່າມື້ອື່ນກ່ອນຈັ່ງຊິພາໄປ ແມ່ເພິ່ນກໍເລີຍອອກມານຳກັນເລີຍ ເພາະວ່າຈັ່ງບໍ່ໄດ້ກັບເຂົ້າບ້ານອີກ ແລ້ວກໍອອກມາອີກຊີ້ນະ. ອັນນີ້ເຮົາອອກມາວຽກນຳກັນ ແລ້ວກະ 4 ໂມງ ແລ້ວກະໄປຮັບເພິ່ນ ແລ້ວກະໄປເລີຍຊີ້ນະເນາະ. ເອົາ ສຳລັບຄລິບນີ້ພີ່ນ້ອງເອີຍ ຈັ່ງໃດກໍຂໍຂອບຄຸນຂອບຄຸນທາງແມ່ເພັດ ແລ້ວກະທາງເອື້ອຍຈູລີຫຼາຍໆເດີເນາະ. ກໍຂໍໃຫ້ທາງແມ່ ແລ້ວກະທາງເອື້ອຍຈູລີຄອບຄົວເນາະ ຢູ່ດີມີແຮງ ສຸກກາຍສຸກໃຈເດີເນາະ. ແລ້ວກະຂອບຄຸນຂອບຄຸນທີ່ເພິ່ນຊ່ອຍໆເຂົ້າມາທາງຄອບຄົວເອື້ອຍນວນເນາະ ກໍຂໍຢູ່ດີມີແຮງ. ຖ້າວ່າທ່ານໃດຢາກສົມທົບເຂົ້າມາກໍຍິນດີເດີພີ່ນ້ອງເດີເນາະ ຍິນດີ ເພາະວ່າຕອນນີ້ກໍຍັງບໍ່ທັນໄດ້ພໍງົບພີ່ນ້ອງເອີຍເນາະ. ເອົາ ຕິດຕາມເບິ່ງນຳກັນໄປເລື້ອຍ ມື້ອື່ນກະທາງຊ່າງເພິ່ນກໍຈະໄດ້ເຄິ່ງພີ່ນ້ອງເອີຍເນາະ ເຄິ່ງເຮືອນເຄິ່ງຊານທາງຂອງເອື້ອຍນວນນີ້ແຫຼະເນາະ. ສຳລັບຄລິບນີ້ລຳລາໄປກ່ອນ ສະບາຍດີເດີພີ່ນ້ອງເດີ.